ປັນລາວໄຮ່ເນາະ. ຫວານບໍ່? ລົດຊາດຫວານ. ໄຮ່ນ້ອຍເນາະພີ່ນ້ອງ ບໍ່ໃຫຍ່ປານໃດ. ໄຮ່ນັ້ນກໍຍັງບໍ່ທັນໄດ້ຂັດເນາະພີ່ນ້ອງ ເພາະວ່າຊິຂັດຕອນແລງເນາະ. ໂຄດຫວານເລີຍ. ເອົາ ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີ. ມື້ນີ້ກໍມາພົບກັບສາຄອນຄືເກົ່າເນາະ. ມື້ນີ້ສາຄອນກໍເລີກວຽກແລ້ວເນາະ ມາແຕ່ເລີກວຽກແລ້ວກໍມາຫາຢູ່ເຮືອນພີ່ນ້ອງນະ. ພີ່ນ້ອງເຂົາເຈົ້າເຮັດຮີດເນາະພີ່ນ້ອງ. ເຮັດຮີດແບບປະຈຳປີເນາະ ປີໜຶ່ງກໍຊິມີເທື່ອໜຶ່ງເນາະ. ນີ້ກໍມາຮອດຈອດເທິງແລ້ວເດີ. ນີ້ແລ້ວ ນີ້ວ່າ ນີ້ກຸ່ມຄົວທີ່ວ່າເຂົາເຈົ້າເຮັດກິນເນາະ ວ່າເມື່ອຊິກິນຕອນແລງເນາະພີ່ນ້ອງ. ນີ້ຂຶ້ນມາແລ້ວ ສາວດຳກໍຢູ່ນີ້ເນາະ. ເຮັດກິນມື້ນີ້ກໍແມ່ນໝູເນາະພີ່ນ້ອງ ໝູແກງກັບໝາກອຶເນາະ. ມື້ນີ້ສາວດຳກໍແຕ່ງໂຕຢາກງາມແດ່ເນາະ. ນີ້ກໍຊິເປັນແມ່ຄົວເນາະພີ່ນ້ອງ ວ່າເປັນຄົນປຸງກໍແມ່ນຜູ້ນັ້ນເນາະ. ເຮົາແກະແລ້ວຄືຈະບໍ່ຕັດ ເອົ້າ ນ້ອຍໆ ລ້າງກັນບໍ່? ນີ້ກໍຊິເປັນຊີ້ນໝູເນາະພີ່ນ້ອງ. ຊີ້ນໝູບ້ານເດີຄ່ະ ແຊບໆຄ່ະ. ບໍ່ມີກ້ອຍ ບໍ່ມີກ້ອຍນຳບໍ່? ກ້ອຍແລ້ວກໍຕົ້ມເນາະ. ຕົ້ມ ຕົ້ມໝາກອຶອັນເດ. ອັນນີ້ກໍຊິເປັນເຂົ້າຫໍ່ພີ່ນ້ອງ ເບິ່ງ ເຂົ້າຕົ້ມນະເນາະ ເຂົ້າຕົ້ມເຂົ້າຫໍ່ພີ່ນ້ອງ. ນີ້ກໍເປັນໃບແຄມທີ່ເຂົາເຈົ້າມາຫໍ່. ເຂົາເຈົ້າບໍ່ໄດ້ໜຶ້ງນະພີ່ນ້ອງ ແຕ່ວ່າຕົ້ມເອົາ ແຕ່ວ່າໜຶ້ງຕົ້ມເອົາເນາະ. ມັນກໍຈະເປັນໜຶ້ງເຂົ້ານຳ. ເອົາຄືນໃສ່ເຕົາຊິ ເອົາບຸດ ເຮົາ ໂຕນີ້ກໍແມ່ນຊິເຮັດກ້ອຍເນາະພີ່ນ້ອງ ກ້ອຍຊີ້ນໝູ ໜັງ ແລ້ວກໍຊີ້ນເນາະ ກໍຊິເອົາໄປຂົ້ວໄປກ່ອນ. ແມ່ນຊີ້ນກັບໜັງເດີ ນ້ຳມັນມັນກໍມີຢູ່ຫັ້ນແຫຼະ ປະສົມປະສານ ປູມີຫຍັງ. ບັນຍາກາດໂຄດດີເດີພີ່ນ້ອງ. ນີ້ກໍຊິເປັນເຮັດຮີດເນາະ ເຮັດຮີດແບບປີໜຶ່ງເທື່ອໜຶ່ງເນາະພີ່ນ້ອງ. ນີ້ກໍຈະ ຫວານເດ້ ຫວານ ຊີມເນາະ ວ່າຊິຊີມໃຫ້ ດຽວຊິຮູ້ລົດຊາດ. ໂອເຄ ເຂົາວ່າຢາກຈືດແລ້ວເນາະ ເພາະວ່າມັນຢູ່ດົນແລ້ວເນາະ ຕອນເຊົ້າເນາະ ບໍ່ຈັກ. ມີໃຜກິນດີ ໃຫ້ກິນລູກມັນຕິກິນເຊົ້າ ຂ້ອຍປອງມາບັກ ຂົມ ມຶງຢ່າສຳພາດກູເດີ ມຶງສຳພາດກູ ສົ້ມຫຼາຍນະພີ່ນ້ອງ ບໍ່ສຳພາດນະ ເວົ້າຊື່ ທຳວຽກ ກຳລັງເຮັດເອງ ສຳພາດກູເຕະ ຢູ່ໃສ? ຢູ່ເຮືອນພຸ້ນແຫຼະ ລາວເດີ ໄປຫຼິ້ນເຮືອນ ເບິ່ງເຮືອນ ໃຫ້ພວກເຮືອນ ເປັນເຂົ້າປອກພີ່ນ້ອງ ເຂົ້າໂຕແບບໜຶ້ງຫັ້ນແຫຼະເນາະພີ່ນ້ອງ ຕຳເລະ ແລ້ວກະປັ່ນມາເປັນແບບນີ້ເນາະ ລົດຊາດກະຊິບໍ່ມີຫຍັງເນາະພີ່ນ້ອງ ບໍ່ມີປຸງຫຍັງເນາະ ມີແຕ່ເຂົ້າດີດອກຫັ້ນແຫຼະ ທີ່ເຂົາເຈົ້າຕຳໆ ແລ້ວເຂົາກໍ ນີ້ ໂຕນີ້ແມ່ນໃສ່ຖົງນີ້ແມ່ນເຂົາເຈົ້າຊິແບ່ງເນາະພີ່ນ້ອງ ຄອບຄົວໜຶ່ງກໍສ່ຳນີ້ເນາະ ນີ້ ເພື່ອເອົາເມືອເນາະ ເພາະວ່າໃນບ້ານນະມັນມີ 13 ຫຼັງເຮືອນເນາະ ກໍຊິເຮັດ 13 ຖົງພີ່ນ້ອງ. ຕຳນີ້ ຕຳກໍແມ່ນຄົກໃຫຍ່ເດີພີ່ນ້ອງ ຕຳນີ້ ສອງສາມຄົນເດີ ຕຳນີ້ຈຶ່ງຊິໄດ້ສ່ຳນີ້ເນາະ. ຂ້ອຍມາກໍມາຕອນແລງເນາະພີ່ນ້ອງ ເພາະວ່າເຂົາເຮັດຕອນເຊົ້າເລີຍ ນີ້ຈົນເຂົາເຈົ້າວ່າຊິເຮັດກິນເຮັດຢາກເລີຍ. ນີ້ກໍຈະເປັນໝາກອຶເນາະ ໝາກອຶເຫຼືອງໆເນາະ ລົດຊາດຄືຊິມັນດີເລີຍພີ່ນ້ອງ. ກໍຊິແກງຕົ້ມກັບກະດູກໝູພີ່ນ້ອງ. ມື້ນີ້ສາວດຳກໍໄດ້ມາຊ່ວຍວຽກເນາະ ເພາະວ່າບ້ານດຽວກັນເອງເນາະ. ນີ້ກໍຈະເປັນອັນນັ້ນເນາະພີ່ນ້ອງ ເຮົາໃຫ້ແຫຼະ ລົດຊາດກໍຂົມຫຼາຍກວ່າເນາະພີ່ນ້ອງ. ຂົມຫຼາຍລະຫວານແດ່ ຫວານໜ້ອຍດຽວ ຫວານໜ້ອຍໜຶ່ງເນາະພີ່ນ້ອງ. ຖ່າຍແຕ່ສ່ຳນີ້ເນາະພີ່ນ້ອງ ເພາະວ່າທາງນັ້ນເຂົາເຈົ້າບໍ່ໃຫ້ຖ່າຍເນາະ ເພາະວ່າມັນເປັນຄວາມເຊື່ອຂອງບຸກຄົນເນາະພີ່ນ້ອງ ແລ້ວກໍເຂົາເຈົ້າບໍ່ໃຫ້ຖ່າຍ. ນີ້ແຫຼະ ເຖິງເຮືອນຊິຄັບແຄບ ແຕ່ວ່າຄວາມອົບອຸ່ນກໍຢູ່ນີ້ເນາະພີ່ນ້ອງ. ລ້າງຢູ່ຫັ້ນເລີຍກໍໄດ້ ລ້າງຢູ່ຫັ້ນກໍໄດ້. ນີ້ຂາໝູນີ້ຄືບໍ່ອັນນັ້ນ ບໍ່ຕັດນີ້? ບໍ່ຕັດ ເຂົາຊິເຮັດອັນນີ້ ອັນນີ້ ອັນນີ້ ທາງໃນນີ້ ທາງໃນນີ້. ຊຸນລະມຸນເນາະພີ່ນ້ອງ ແບບເຮັດວຽກແບບບໍ່ເຂົ້າຂາກັນເນາະ ຊິລັກໄລ່ປານນີ້ແຫຼະ. ນີ້ ຕັດເປັນເທື່ອລະໜ້ອຍ ເທື່ອລະໜ້ອຍ. ເອົ້າ ຕຸກຕາບໍ່ໄດ້ມາບໍ່? ສາວຕຸກຕາ. ອ້າວ ແສດງວ່າຮ້ອນແລ້ວບັດນີ້ ຕີນມັນຄົນ. ຮ້ອນຈັບໃຈ ເຮັດສະອາດ. ເຂົ້າໃໝ່ອີກໜ້ອຍໜຶ່ງ. ພຸ້ນເນາະ ສາວຕຸກຕາກະຫາກະມາເນາະພີ່ນ້ອງ ຈົ່ມບໍ່ທັນຂາດຄຳ ລາວກະມາເລີຍເນາະ. ມື້ນີ້ສາວຕຸກຕາກັບສາວດຳຊິເຈີກັນຄັ້ງແລກເນາະພີ່ນ້ອງ ໃນຄລິບນີ້ເນາະ. ສາວຕຸກຕາບໍ່ແພ້ສາວດຳເດີ. ເປັນຈັ່ງໃດ? ມັນປົນເກືອແປ້ງນົວ ນ້ຳຕານ ນ້ຳຕານພ້ອມ. ເຂົາປົນນີ້ ເຂົາຢາກໃຫ້ມັນມີນ້ຳໜັກນີ້ເດີ ພວກແມ່ຄ້າເຂົາຂາຍບັກພິກ ເຂົາສະຫຼາດຄືຫຍັງນີ້ ຢາກໃຫ້ມັນໄດ້ນ້ຳໜັກກິໂລມັນ ແຕ່ເວລາເຮົາຊິມາເຮັດອາຫານນີ້ມັນບໍ່ແຊບ. ໂອ້ ມັນຊິເຄັມ ມັນບໍ່ແມ່ນຫຍັງ ເຄັມແລ້ວກໍຫວານອີກ. ເປັນເຄື່ອງຫອມມັນ ຜັກຫອມເກັບມາແຕ່ນາ. ໂອ້ ຕາມທຳນາ ທຳມະຊາດ ທຳມະຊາດລ້ວນ ໆ. ລ້າງແລ້ວຕິ? ຍັງ ກະຫາກະມາຮອດ ບໍ່ທັນໄດ້ລ້າງ. ໄປລ້າງ ໄປລ້າງ ໄປລ້າງກະຊັ້ນ. ນີ້ແຫຼະເນາະ ຫຼາຍຄົນເຂົາເຈົ້າແບບພີ່ນ້ອງໃນບ້ານກໍຊິມາຊ່ວຍກັນເນາະ ເວລາມີງານມີຫຍັງເຮັດແບບນີ້. ໂອ້ ເດີສາວຕຸກຕາ ໂອ້ ຫາກໍມາຕອນແລງບໍ່ນີ້? ຮະ? ມາແຕ່ເຊົ້າເລີຍ. ວ້າ ນີ້ເນາະ ສາວຕຸກຕາຢູ່ນີ້ເນາະ ສາວດຳຢູ່ພຸ້ນເນາະພີ່ນ້ອງ. ວ້າ ໃນຊ່ອງນີ້ກໍມີແຕ່ສອງຄົນເລີຍພີ່ນ້ອງ ມາຖ່າຍຄລິບ. ວ້າ ເຮັດຕິລະ ເຮັດຕິລະ ຊອຍຕິ ຊອຍຢູ່ໃນບໍ່? ນີ້ຢູ່ໃນກໍມີ. ເອົາຄຽງເດ້ ຄຽງນີ້ ມີດ ມີດແລ້ວບໍ່? ມາເອົາໂລດ ມາເອົາໂລດ. ໂອ້ຍ ມື້ນີ້ສາວດຳກັບສາວຕຸກຕາກໍໄດ້ເຈີກັນແລ້ວເນາະພີ່ນ້ອງ. ວ້າ ຄືວ່າເຮັດ ນີ້ກໍຊິເປັນເລົ້າໄຮ່ເນາະພີ່ນ້ອງ. ອັນໂຕໃນຕຸກນີ້ກໍແມ່ນກອງເນາະ ກອງເຫຼົ້າ ເພື່ອເຢັນເນາະ. ເອົ້າ ສາວຕຸກຕາ ເຢັນເຫຼົ້າໃຫ້ກິນແດ່ເບິ່ງຫັ້ນ. ຢັນເຫຼົ້າໃຫ້ກິນເດີ ບາດໜຶ່ງຈອກໜຶ່ງນີ້ນະ. ບໍ່ຢັນຫຼາຍເດີ ເອົາສ່ຳເຄິ່ງຊື່ ສ່ຳເຄິ່ງຊື່ເນາະ. ໂອ້ ມື້ນີ້ສາວຕຸກຕາກໍຢັນເຫຼົ້າໃຫ້ກິນເນາະພີ່ນ້ອງ. ຂໍອະນຸຍາດເນາະ ແບບເຫັນສາວຕຸກຕາແລ້ວກໍຢາກເຫຼົ້າເນາະພີ່ນ້ອງ. ໂອ້ ສາວດຳກໍຕັ້ງໃຈເຮັດວຽກເນາະມື້ນີ້. ນີ້ເນາະ ຫຼືວ່າຜູ້ບ່າວທາງຝັ່ງໄທເຄີຍກິນຫຼືບໍ່ເຫຼົ້າແບບນີ້ເນາະ? ຖ້າບໍ່ກິນເນຍມາຫຼິ້ນຢູ່ລາວກໍໄດ້ເດີ. ຄວາມແຊບກໍໝົດເທົ່ານັ້ນເນາະພີ່ນ້ອງ ຜູ້ສາວເຢັນເນາະ. ແລ້ວແລ້ວບໍ່ນີ້? ໂຕນີ້ຊິບໍ່ລ້າງບໍ່ນີ້? ໂອ້ ມາປັບໄດ້ວຽກເລີຍສາວຕຸກຕາ. ປ້າ ຈະໄດ້ສາວດຳເນາະ ສາວດຳກໍໄດ້ວຽກເດີມື້ນີ້ພີ່ນ້ອງ. ສາວດຳກໍແມ່ນຖ້າແຕ່ສາວຕຸກຕາເນາະ ສາວຕຸກຕາກຳລັງໄປລ້າງ. ມາແລ້ວເນາະ ມາແລ້ວເນາະພີ່ນ້ອງ ມາແລ້ວ. ເຮັດວຽກມື້ນີ້ຈະແມ່ນເຂົ້າຂາກັນເນາະ ບໍ່ແມ່ນນັດກັນບໍ່ຈັກມານີ້. ບໍ່ໄດ້ນັດບໍ່? ນີ້ແຫຼະເນາະພີ່ນ້ອງ ຍາມວຽກຍາມງານກໍຊ່ວຍກັນ ກໍເປັນເລື່ອງທຳມະດາເນາະ. ທາງນີ້ນີ້ຊິແມ່ນກຸ່ມໄວສາວເນາະພີ່ນ້ອງ ທາງນັ້ນຊິເປັນກຸ່ມປ້າເນາະພີ່ນ້ອງ ກຸ່ມປ້າແລ້ວວ່າຄົນແລ້ວ. ປ້າ ສາວຕຸກຕາເນາະ ກັບສາວດຳເດີພີ່ນ້ອງ. ມື້ນີ້ເຮືອນຄົວກໍຊິຄັບແຄບໄປເນາະພີ່ນ້ອງ ເຮືອນຄົວກໍນ້ອຍໆເນາະ ຄົນຢູ່ເຈັດຄົນກໍຢາກເຕັມແຫຼະ. ນີ້ກໍຊິເປັນແບບ ຕາພຸ້ນບໍ່ທັນໄດ້ຂົ້ວບໍ່ ຕາພຸ້ນ ຂົ້ວຕຳຫຼັງບໍ່? ໂອ້ ໄຟບໍ່ທັນວ່າງເນາະ. ມື້ນີ້ຝົນຕົກໜ້ອຍໜຶ່ງເນາະພີ່ນ້ອງ ອາກາດໂຄດດີເລີຍ. ມື້ນີ້ກໍໄດ້ເຮັດຮີດເລັກໆນ້ອຍໆແຖວບ້ານເນາະພີ່ນ້ອງ ເພາະວ່າເຂົາເຈົ້າເຮັດດົນໆເທື່ອນີ້ແຫຼະ ປີລະເທື່ອເນາະພີ່ນ້ອງ. ເອົາ ຄລິບນີ້ກໍຊິຈົບສ່ຳນີ້ເນາະພີ່ນ້ອງ ຝາກກົດໄລກົດແຊເດີ ຫາກຜູ້ໃດມາເບິ່ງຮອດນີ້ ແລ້ວກໍຝາກກົດໄລແດ່ເນາະ. ຄລິບກໍປະມານນີ້ແຫຼະພີ່ນ້ອງ. ມື້ນີ້ກໍໄດ້ເຈີສາວຕຸກຕາກັບສາວດຳເນາະ ໄດ້ເຂົ້າຄລິບນຳກັນເນາະພີ່ນ້ອງ. ຜູ້ໃດເບິ່ງກໍຝາກກົດໄລກົດແຊແດ່ເນາະ ຝາກກົດຕິດຕາມແດ່ເດີ ບໍ່ວ່າຈະເປັນຝັ່ງລາວ ຫຼືວ່າຝັ່ງໄທເນາະພີ່ນ້ອງ. ບາຍບາຍ.